ຫຍ້າຢູ່ໃສນ້ອງ? ຕັດຫຍ້າອ້ອມເຮືອນຫັ້ນ ແລ້ວກະມ້ຽນເຄື່ອງ ໂຕຊິເອົາໄປສົ່ງໃຫ້ລາວ. ອໍ ມ້ຽນເຄື່ອງຮຽບຮ້ອຍແລ້ວບໍ່ດຽວນີ້ນະ? ໂດຍ ແມ່ນ ແລ້ວກະລູກໄຫ້ ລູກຢູ່ບໍ່ສະບາຍ ລາວກະເລີຍພາມາ ຢູ່ສະຫວັນນະເຂດ ທີ່ວ່າອ້າຍເຄີຍໄປຊື້ ຄັນວ່າເຂົາເຈົ້າໄປສົ່ງເນາະ ໄປສົ່ງແລ້ວກະ 5500 ຄັນວ່າເຮົາໄປຊື້ກະໂຕອັນບ່ອນໂຮງງານເລີຍກະ 5000 ແບບນັ້ນ. ຢູ່ພີ້ປະມານ 6000. ໂອ້ 6000 ກ້ອນໜຶ່ງ 6000 ເອົາເງິນໃຫ້ເຈົ້າຊື້ຢາໃຫ້ລູກເດີ ຢູ່ສຸກສາລາ ເພາະວ່າຢານີ້ກະຢາກແພງເນາະ. ອ້າຍກະບໍ່ມີເງິນ ເພາະວ່າກະຊິຊ່ອຍແບ່ງປັນຫັ້ນແຫຼະນ້ອງເດີ. ໂດຍ ຂອບໃຈຫຼາຍໆ. ໂດຍ ແບ່ງປັນນຳກັນ. ເອົ້າ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບກໍຢູ່ທີ່ບ້ານນ້ອງພອນຄືເກົ່າ ພີ່ນ້ອງເອີຍເນາະ. ພໍດີມື້ນີ້ກໍເປັນມື້ທີສາມແລ້ວທີ່ວ່າມາຫານ້ອງພອນ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍມາກັບທີມງານຄືເກົ່າ ພີ່ນ້ອງເອີຍເນາະ. ກະມາຫານ້ອງພອນເນາະ. ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ. ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າເນາະ. ພໍດີບ່າວແກ້ວກະ ຫຼັງຈາກທີມງານເນາະ ມາເຮືອນນ້ອງປິນໜ້ອຍໜຶ່ງ ພີ່ນ້ອງເອີຍເນາະ ກໍເລີຍມາເຮືອນນ້ອງພອນອີກ ແລ້ວກໍມາເບິ່ງ ຄືວ່າໄດ້ຍິນຂ່າວວ່າລູກນ້ອງພອນນະເປັນໄຂ້ອາການໜັກອີກແລ້ວ ພີ່ນ້ອງເອີຍເນາະ. ຖາມທາງນ້ອງພອນສົ່ງຫາກໍໄດ້ ໄປພີ່ນ້ອງ ໄປເບິ່ງ ໄປຮັບເບິ່ງຮັບຊົມນຳກັນ ເປັນຈັ່ງໃດກໍຈຶ່ງວ່າກັນເດີ ພໍ່ແມ່ພີ່ນ້ອງເອີຍເນາະ. ເປັນຕາກະບາບກະບໍນ້ອງເພິ່ນກໍໄດ້ເນາະ ມີຫຍັງກະຮັບຊົມເນາະ. ຜູ້ໃດສົນໃຈທີ່ວ່າຢາກຊ່ອຍເຫຼືອເຜື່ອແຜ່ລາວກະ ຈະຄອມເມັນມາ ແລ້ວກະສົ່ງຫານຳບ່າວແກ້ວກໍໄດ້ເດີ ພໍ່ແມ່ພີ່ນ້ອງເບິດທຸກຄົນ. ເອົາ ສະບາຍດີເດີນ້ອງເດີ. ຢູ່ຄົນດຽວບໍ່? ແມ່ນ. ໄປໃສເບິດ? ອີ່ແມ່ເຂົາເຈົ້າໄປສວນໝາກເຜັດ ແລ້ວອີ່ພໍ່ລົງໄປເຮືອນນ້ອງ ຄົນຊື່ປິນ. ອໍ ໄປເຮືອນນ້ອງປິນບໍ? ໂດຍ. ໂອ້ ໂດຍ ເພາະວ່ານ້ອງຊິໄປ ລູກຍັງເປັນໄຂ້ຢູ່ ນ້ອງ ລູກເປັນໄຂ້ບໍ່ຕອນນີ້ນະ? ໂດຍ ແມ່ນແລ້ວ. ໄຂ້ໜັກອີກ ເພິ່ນບໍ່ໄດ້ໄຫ້ບໍ່? ບໍ່ ກໍບໍ່ໄຫ້ ເພາະວ່າລາວກິນຢາແລ້ວກໍນອນ. ໂດຍ ຢູ່ໃສຕອນນີ້ລາວນະ? ລາວນອນຢູ່ໃນຫ້ອງ. ໃນຫ້ອງ. ໂດຍ ໂອ້ ໂດຍ ໂດຍ ກໍດຽວວ່າຢູ່ນອກນີ້ເນາະ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນມື້ນີ້ກະ? ກໍກິນຊີ້ນໝູມື້ວານນີ້. ກິນຊີ້ນໝູມື້ວານນີ້. ໂດຍ. ຍັງບໍ່ເບິດເທື່ອ. ໂດຍ ແມ່ນແລ້ວ. ອ້າຍຢາກ ອັນນ່າ ມາຖາມວ່າເລື່ອງລາວເລື່ອງການເຮັດເຮືອນນີ້ນະ ນ້ອງພ້ອມເຮັດລະບໍ່ ຫຼືວ່າເປັນແນວໃດ? ກໍພ້ອມແລ້ວ ແຕ່ວ່າມື້ອື່ນນີ້ຊິໄປສົ່ງເຄື່ອງ. ອໍ. ສົ່ງເຄື່ອງຈູດໃຫ້ລາວ ລະກະເລີ່ມເຮັດເຮືອນໄດ້ແລ້ວ. ໂດຍ ມີແຕ່ມື້ອື່ນນີ້ໄປສົ່ງເຄື່ອງແຕ່ເຊົ້າບໍ່ ຫຼືວ່າຈັກໂມງ? ໄປສົ່ງເຄື່ອງຕອນເຊົ້າ ແລ້ວຕອນແລງເຂົາເຈົ້າກໍເອີ້ນຂວັນ. ເຈົ້າເອີ້ນຂວັນ. ແມ່ນ ມາເຮັດອັນນ່າເຮືອນໃຫ້ເພິ່ນເລີຍບໍ່ ຫຼືວ່າເປັນແນວໃດ? ເອີ້ນຂວັນມາໃຫ້ ອັນ ເອີ້ນຂວັນນ້ອງຫັ້ນນະ. ອໍ ມາເອີ້ນຂວັນ ເພາະວ່ານ້ອງເປ້ລູກໄປຢູ່ໃນຖ້ຳທ່າພວນ. ໂດຍ ແລ້ວຍັງຊິມີງານຕໍ່ອີກບໍ່ ຫຼືເປັນແນວໃດ? ຖ້າເອີ້ນຂວັນແລ້ວ ລາວກໍຈະບໍ່ມີງານແລ້ວ. ຄືວ່າ ຄືອ້າຍໄປເຮືອນນ້ອງປິນກີ້ນີ້ ເພິ່ນວ່າຫຼັງຈາກເຮັດອັນນ່າສັງຄະທານແລ້ວ ແລ້ວກະເພິ່ນຊິ ຍັງຊິຜູກແຂນ ເພິ່ນວ່າ ຍັງຊິຜູກແຂນຕໍ່ອີກ ເພິ່ນວ່າ. ກໍຄືກັນຫັ້ນແຫຼະ ຜູກແຂນໂຕເອີ້ນຂວັນຫັ້ນ. ໂດຍ ໂອ້ ໂຕເຮົາໄປສົ່ງເຄື່ອງມາ ແລ້ວເຂົາເຈົ້າກໍຍັງຜູກແຂນໃຫ້ຄືເກົ່າ. ໂດຍ ເຮັດພ້ອມດຽວເລີຍ. ແມ່ນ. ໂດຍ ໂດຍ ຂະຫຍັບໄປພຸ້ນກໍໄດ້ ອ້າຍຊິນັ່ງນຳ ເພາະວ່າ ໂອ້ ເນາະ ໂທ້ ພີ່ນ້ອງເອີຍ ເປັນຫຍັງນ້ອງຄືບໍ່ໄປຢູ່ເຮືອນນ້ອງເອງ? ເພາະວ່າຊິໄປ ລູກກໍເປັນໄຂ້ແດ່ ໄປຮອດຢູ່ລຸ່ມຫັ້ນ ລູກກໍໄຫ້ຕະຫຼອດ. ໂດຍ ຕອນເຊົ້າພາລູກໄປຕັດຫຍ້າ ມ້ຽນເຄື່ອງຢູ່ລຸ່ມ. ສະບາຍດີເດີ. ໄປຕັດຫຍ້າຢູ່ໃສນ້ອງ? ຕັດຫຍ້າອ້ອມເຮືອນຫັ້ນ ແລ້ວກໍມ້ຽນເຄື່ອງ ໂຕຊິເອົາໄປສົ່ງໃຫ້ລາວ. ອໍ ມ້ຽນເຄື່ອງຮຽບຮ້ອຍແລ້ວບໍ່ດຽວນີ້ນະ? ໂດຍ ແມ່ນ ແລ້ວກໍລູກໄຫ້ ລູກຢູ່ບໍ່ສະບາຍ ແລ້ວກໍເລີຍພາມາຢູ່ນີ້. ໂອ້ ພາລົງໄປຕອນໃດ ແລ້ວກໍລູກກໍໄຫ້ຕະຫຼອດ. ໂດຍ ເຮືອນນ້ອງ. ພາລູກຊາຍກົກບໍ່ໄປຕັດຫຍ້ານະ? ນ້ອງໃຫ້ອັນພໍ່ເຖົ້າຕັດໃຫ້. ໂອ້ ພໍ່ເຖົ້າຕັດໃຫ້. ໂດຍ ສະແດງວ່າພໍ່ເຖົ້າກັບພໍ່ປູ່ນີ້ແຫຼະ ແມ່ນບໍ່? ແມ່ນ. ແລ້ວລະບໍ່ຕັດຫຍ້ານະ? ແລ້ວແລ້ວ. ໂດຍ ແຕ່ວ່າຕອນນີ້ນະ ອ້າຍຢາກຖາມມາເລື່ອງອັນນ່າ ດິນດອນ ຫຼືວ່າບ່ອນຊິປຸກເຮືອນຫຼັງໃໝ່ນີ້ ແລ້ວກະນ້ອງນະໄປເຄຍລະບໍ່ກັບເຈົ້າຂອງດິນຫັ້ນນະ? ໂດຍ ແມ່ນແລ້ວ. ເຄຍຮຽບຮ້ອຍ ແລ້ວເພິ່ນຊິໃຫ້ແບບຟຣີເລີຍບໍ່ ຫຼືເປັນແນວໃດ? ເຮົາກໍໄດ້ຈ່າຍໃຫ້ເຂົາເຈົ້າເລັກນ້ອຍ ເພາະວ່າເຂົາເຈົ້າກໍມີລູກຫຼາຍ. ອໍ ເພິ່ນກໍມີລູກຫຼາຍບໍ່? ໂດຍ ເພິ່ນອີ່ຕົນ ເພິ່ນກໍເລີຍແບ່ງໃຫ້. ອໍ ດີແລ້ວ ດີແລ້ວ ແລ້ວມີຄົນມີນ້ຳໃຈໃຫ້ນ້ອງ ກະດີອົກດີໃຈເດີ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າມີຄົນມີໃຈສັດທາວ່າຊັ້ນຊະເນາະ. ແມ່ນ ມີຜູ້ຊ່ວຍເຫຼືອ ເພາະວ່າກະພີ່ນ້ອງດຽວລະວ່າ. ແມ່ນ. ດີແລ້ວ ເພິ່ນຍັງມີການເບິ່ງແຍງຕໍ່ຫັ້ນນະ. ຄັນບາງຄົນກະທີ່ວ່າໃຈບໍ່ດີກະເປັນແບບນີ້ປຶບ ເພິ່ນກໍຈະຍຶດຄືນເລີຍໄດ໋. ໂດຍ ເພາະວ່າບາງຄົນຫັ້ນນະ ເຂົາເຈົ້າກະບໍ່ໃຫ້ເລີຍ ໄປຂໍແນວໃດເຂົາເຈົ້າກໍບໍ່ໃຫ້. ແມ່ນ. ອັນນີ້ເພາະວ່າແມ່ນພີ່ນ້ອງຕົວເອງ ເຂົາເຈົ້າອີ່ຕົນ ເຂົາເຈົ້າກໍເລີຍແບ່ງໃຫ້. ໂດຍ ກໍບໍ່ຕ່າງຫຍັງກັບເຂດອ້າຍກໍຄືກັນໄດ໋ ຖ້າວ່າມັນເປັນກັບຄານີ້ກໍຕ້ອງໄດ້ປັນນີ້ ເພາະວ່າເຂດທາງເຮົາ ອັນນີ້ກໍດີແລ້ວທີ່ວ່າເພິ່ນໃຫ້ຈ່າຍເລັກນ້ອຍເນາະ. ກະຈ່າຍເລັກນ້ອຍກໍຊິຈ່າຍໄດ້ຢູ່ຕິເນາະ. ໄດ້ ນີ້ເບາະ ຕອນນີ້ກະພໍ່ແມ່ພີ່ນ້ອງເອີຍເນາະ ກະຄືວ່າຮັບຮູ້ທາງນ້ອງເພິ່ນກະຕ້ອງໄດ້ຈ່າຍຄ່າທີ່ຫັ້ນແຫຼະພີ່ນ້ອງເອີຍ ຄ່າທີ່ດິນກະຈ່າຍໃຫ້ເຂົາເຈົ້າເລັກນ້ອຍຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າເພິ່ນກະລູກເຕົ້າຫຼານເຫຼັນກະຫຼາຍຢູ່ພີ່ນ້ອງເອີຍເນາະ ກະເພິ່ນກະ ຄັນເພິ່ນບໍ່ເອີ່ຍປາກວ່າຊິຈ່າຍກໍຕ້ອງໄດ້ຈ່າຍເນາະ. ແມ່ນ. ເພາະວ່າເພິ່ນມີນ້ຳໃຈເອົາໃຫ້ເຮົາ ມອບໃຫ້ເຮົາ ເຮົາກໍຕ້ອງມີນ້ຳໃຈແບ່ງປັນໃຫ້ເພິ່ນເລັກນ້ອຍ ກະດີແລ້ວ ຄືນ້ອງເວົ້າກະ ທາງອ້າຍກໍດີອົກດີໃຈຄືກັນນັ້ນແຫຼະ. ແຕ່ວ່າອາການລູກນ້ອງນະ ເປັນໄຂ້ໜັກແລ້ວບໍ່ດຽວນີ້? ກິນຢາກະໄຂ້ແດ່ແລ້ວ ມື້ວານນີ້ໜັກ. ອໍ ເພາະວ່າເຂົ້າລາວກໍບໍ່ກິນ ມີແຕ່ແອວກັບແອວ. ມື້ນີ້ນະໄຂ້ແດ່ແລ້ວບໍ່? ລົດແດ່ແລ້ວບໍ່? ໂດຍ ກໍລົດໄຂ້ແດ່ແລ້ວ. ເພິ່ນກິນຢາແບບໃດລະ ລູກເຈົ້ານະ? ລາວກິນຢານ້ຳໄປເອົາຢູ່ສຸກສາລາ. ໂອ້ ບໍ່ໄດ້ເສຍເງິນບໍ່ໄປເອົາ? ກໍໄດ້ເສຍສອງກ່ອງ 50 ພັນ. ສອງກ່ອງ 50 ພັນ. ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍເນາະ ແຕ່ວ່າຄັນສົມມຸດວ່າແບບເຮົາລວບລວມແບບມື້ອື່ນນີ້ ນ້ອງເອົາເຄື່ອງນີ້ໄປສົ່ງ ຫຼັງຈາກໄປສົ່ງແລ້ວ ມື້ອື່ນ ມື້ຮືນີ້ຊິໄດ້ເຮັດງານຜູກຄໍຕໍ່ແຂນບັດນີ້ເນາະ. ເຮັດມື້ອື່ນຕອນແລງເລີຍ. ໂອ້ ມື້ອື່ນເລີຍ. ເພາະວ່າເຮົາເອົາເຄື່ອງໄປສົ່ງຫັ້ນນະ. ໂດຍ ແຕ່ວ່າມື້ຮືນີ້ກະມີການດຳເນີນວ່າຊິເຮັດເຮືອນຕໍ່ເລີຍກະໄດ້ເນາະ. ໂດຍ ແມ່ນ. ແຕ່ວ່ານ້ອງນະພ້ອມແລ້ວບໍ່? ພ້ອມແລ້ວທີ່ວ່າຈະເຮັດເຮືອນ ນ້ອງກໍຢາກໄປຢູ່ທຸກມື້ ແຕ່ວ່າ ໄປຢູ່ຕອນນີ້ມັນໜ້າຈະບໍ່ປອດໄພ ມີຄົນແບບໃດກໍບໍ່ຮູ້ນະ ແບບເຂົາຢາກໂຈມຕີແບບນີ້ແບບນັ້ນ. ໂອ້ ໂດຍ ແມ່ນລະ ເພາະວ່າສ່ວນ ຍ້ອນຫຍັງ ຍ້ອນເຂົາອີກໜຶ່ງກະເນາະ ມີທາງພີ່ໆນ້ອງໆເນາະ ທີ່ວ່າຜູ້ໃຈບຸນເນາະ ມາມອບມີຫຍັງນີ້ແຫຼະ ກະເພິ່ນກະເບິ່ງເນາະ ກໍຖ້າວ່າມັນຄົນຄືເຮົາເຈົ້າຂ້ອຍນີ້ບໍ່ເປັນຫຍັງເນາະ ກະບໍ່ໄດ້ວ່າຫຍັງເນາະ. ໂດຍ. ກໍມີຄົນທີ່ວ່າວາງໃຈບໍ່ດີ ກະນ້ອງກໍຢ້ານແບບນັ້ນ ອ້າຍກໍເຂົ້າໃຈຢູ່ ແຕ່ວ່າເລື່ອງຫ້ອງນ້ອງ ຫ້ອງນ້ຳນີ້ກະຊິໄດ້ສ້າງບໍ່ ຫຼືເປັນຈັ່ງໃດ? ໂດຍ ກໍໄດ້ເຮັດຄືກັນ. ໄດ້ເຮັດ. ແຕ່ວ່າຫ້ອງນ້ຳຫັ້ນ ໃຫ້ເຂົາເຈົ້າໄທບ້ານນີ້ຊ່ວຍເຮັດໃຫ້ກໍໄດ້. ໂອ້ ຫ້ອງນ້ຳຈັກສອງຫ້ອງເນາະ ຫ້ອງໜຶ່ງ ໂດຍ ອາບ ຫ້ອງໜຶ່ງຊັກເຄື່ອງ ເຮັດຫ້ອງດຽວກໍໄດ້ ຄັນວ່າມັນກວ້າງຫັ້ນນະ ຄືອ້າຍເຄີຍຊ່ອຍເຫຼືອທາງສະຫວັນນະເຂດ ແລ້ວກໍເຮັດແບບຫ້ອງໜຶ່ງກໍໄດ້ເນາະ. ໂດຍ ແຕ່ວ່າເຮັດໃຫ້ກວ້າງ. ແມ່ນ ເຮັດໃຫ້ກວ້າງ ພໍດີບ່ອນນັ່ງຊັກເຄື່ອງ ແລ້ວກໍບ່ອນອາບຫັ້ນນະ. ໂອເຄ ກະງົບກໍຕ້ອງໄດ້ໃຊ້ຫຼາຍໄດ໋. ແມ່ນ. ຢ້ານວ່າແຖວນີ້ອັນນະ ບລັອກປູນບໍ່ແພງບໍ່ນ້ອງ? ນ້ອງກໍບໍ່ຮູ້ຄືກັນ ເພາະວ່ານ້ອງບໍ່ເຄີຍຊື້ນະ. ບໍ່ເຄີຍຊື້ ບລັອກຢູ່ສະຫວັນນະເຂດທີ່ວ່າອ້າຍເຄີຍໄປຊື້ ຄັນວ່າເຂົາເຈົ້າໄປສົ່ງເນາະ ໄປສົ່ງແລ້ວກະ 5500 ຄັນວ່າເຮົາໄປຊື້ກະໂຕອັນບ່ອນໂຮງງານເລີຍກະ 5000 ແບບນັ້ນ. ຢູ່ພີ້ປະມານ 6000. ໂອ້ 6000 ກ້ອນໜຶ່ງ 6000 ໂອ້ ພີ່ນ້ອງເອີຍ ກ້ອນໜຶ່ງ 6000. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຖ້າວ່າມີທາງຜູ້ໃຫຍ່ໃຈບຸນໃຈດີເນາະ ຖ້າວ່າຢາກຊ່ອຍເຫຼືອນ້ອງເພິ່ນ ຊື້ບລັອກບໍ່ ຊື້ປູນບໍ່ ແລ້ວກະຕິດຕໍ່ຫາທາງບ່າວແກ້ວກໍໄດ້ເດີ ພໍ່ແມ່ພີ່ນ້ອງ ເພາະວ່າທີ່ຜູ້ເຄີຍໂອນຫັ້ນລະ ພີ່ນ້ອງເອີຍເນາະ ຜູ້ເຄີຍສົ່ງມາ ແລ້ວກະບ່າວແກ້ວກະຍິນດີຕ້ອນຮັບ ທີ່ວ່າເປັນສະພານບຸນໃຫ້ນ້ອງເພິ່ນ ພີ່ນ້ອງເອີຍເນາະ ທີ່ເຄີຍຜ່ານມາ ແລ້ວກະບ່າວແກ້ວກະຈະໄດ້ຢູ່ດົນຢູ່ ພີ່ນ້ອງເອີຍເນາະ ກະປະມານຢູ່ທິດກວ່າ ສອງທິດນັ້ນແຫຼະ ພີ່ນ້ອງເອີຍ ປະມານ 7 ວັນພຸ້ນແຫຼະ ເພື່ອວ່າຊິເຮັດເຮືອນໃຫ້ນ້ອງແລ້ວ ແລ້ວກະຖ້າວ່າບໍ່ຄັບຄາໜາແໜ້ນທາງດ້ານຄອບຄົວ ຫຼືວ່າພໍ່ແມ່ ແລ້ວກະຊິໄດ້ຢູ່ຕໍ່ ພໍ່ແມ່ພີ່ນ້ອງເອີຍເນາະ ຄັນວ່າຄັບຄາກະຊິໄດ້ລົງກ່ອນເດີນ້ອງເດີ ມີແຕ່ວ່າຊິຢາກພາວພັງຊິມາຊ່ອຍເຈົ້ານີ້ແຫຼະ ເພາະວ່າເຕັມອົກເຕັມໃຈຢາກມາຊ່ອຍເຈົ້າເດ້ ເພາະວ່າຂ້ອຍຕິດຕາມນັບແຕ່ເຈົ້າຢູ່ປາກຖ້ຳຫັ້ນແຫຼະ ທີ່ວ່າເຂົາເຈົ້າເອົາລົງມາ ແລ້ວກະເບິ່ງ ປາດໂທ້ ຢາກຂຶ້ນໄດ໋ຕອນນັ້ນກໍໄດ້ ແຕ່ວ່າມັນ ເພາະວ່າໄດ້ຍິນແບບເຂົາເຈົ້າເວົ້າວ່າແບບນີ້ເນາະ ວ່າ ໂອ້ ບໍ່ໄດ້ແລ້ວ ນ້ຳເຕັມ ນັບແຕ່ມື້ນັ້ນໄປກໍຂຶ້ນໄປຢູ່ຫັ້ນຕະຫຼອດເລີຍ. ໂດຍ. ຂຶ້ນໄປຢູ່ໜ້າຖ້ຳ ບາງເທື່ອເຂົາເຈົ້າເຂົ້າໄປຫັ້ນ ໜ້າຈະເຫັນໜ້າຜົວຕົວເອງອອກມາ ສຸດທ້າຍແລ້ວກໍບໍ່ມີຫວັງເລີຍ. ໂອ້ ໂດຍ ໂດຍ ມີແຕ່ແບບວ່ານຶກໄປວ່າຜົວຈະອອກມາແບບນັ້ນເລີຍເນາະ. ໂດຍ. ແຕ່ວ່າກໍບໍ່ມີຄວາມສາມາດເລີຍບາດນີ້ເນາະ ແຕ່ຕອນນີ້ກໍໝົດຫວັງແລ້ວເນາະ ບາດນີ້ເນາະ. ແມ່ນ. ເພາະວ່າ ໃຜຈະຊ່ວຍກໍຊ່ວຍບໍ່ໄດ້ລະ. ໂດຍ ເພາະວ່າທາງກູ້ໄພນີ້ກະຈະບໍ່ມີການກັບມາອີກໃດ ແມ່ນບໍ່? ກໍຊິບໍ່ມີແລ້ວ ເບິ່ງກະມີຫຍັງກະນ້ອງກໍທຳໃຈຫັ້ນແຫຼະ ເຮັດຈັ່ງໃດຊະ ໃນເມື່ອມັນເປັນແລ້ວ ແບບປາຕິຫານມີຈິງຫັ້ນແຫຼະເນາະ ແບບນີ້ນະ ກະອ້າຍກໍບໍ່ເຄີຍວ່າຊິ ແຕ່ເກົ່າເຄີຍວ່າໄດ້ຍິນວ່າມີແຕ່ດິນເຈື່ອນທັບ ແລ້ວກະເຄີຍຍິນຢູ່ເນາະ ແບບນີ້. ແມ່ນ ເພາະວ່າແຕ່ກີ້ມີແຕ່ວ່າດິນເຈື່ອນທັບຄົນແລ້ວກະຕາຍ ເພາະວ່າບໍ່ຄິດເລີຍວ່າຊິມີຄົນຕາຍຢູ່ໃນຖ້ຳ. ແມ່ນ ແຕ່ລະເທື່ອກໍມີແຕ່ນ້ຳຖ້ວມບໍ່ ເຂື່ອນແຕກຕ່າງໆ ແບບນັ້ນ ກະເຄີຍໄດ້ຍິນຢູ່ ແຕ່ເປັນແບບນີ້ບໍ່ເຄີຍຍິນ ແຕ່ມາຮອດປີນີ້ກໍເປັນກະທົບແບບນີ້ເນາະ. ເນາະ ພີ່ນ້ອງເອີຍ ທາງດ້ານສອງຄອບຄົວ ແຕ່ວ່ານ້ອງປິນນີ້ຊິໄດ້ກັບເນາະ ເພິ່ນຜູກແຂນແລ້ວ ແລ້ວກໍເພິ່ນກໍຊິໄດ້ກັບກ່ອນ ເພາະວ່າເພິ່ນວ່າລູກເພິ່ນກະໂທຫາຄູ່ມື້ຄູ່ມື້ ເພິ່ນວ່າຄິດຮອດລູກແດ່ ກໍຢາກເມືອຫາລູກແລ້ວ ເພິ່ນວ່າ. ພີ່ນ້ອງເອີຍເນາະ. ແຕ່ຕອນນີ້ອັນພວກແມ່ຍ່າພໍ່ປູ່ຍັງ ເພິ່ນຍັງບໍ່ທັນໃຫ້ລົງໄປຢູ່ພຸ້ນຕິ? ກາງເວັນກໍເພິ່ນບໍ່ໃຫ້ລົງບໍ? ເພິ່ນຍັງບໍ່ໃຫ້ລົງ ເພາະວ່າລູກເປັນໄຂ້. ໂອ້ ລູກເປັນໄຂ້. ພາໄປຕອນໃດລະລູກກໍໄຫ້ຕະຫຼອດເຮືອນຫຼັງນັ້ນ ຄືວ່າແມ່ນລູກເຫັນພໍ່ຂອງລາວແບບ ໂອ້ ນັ້ນນະ ແບບມັນປະ ແບບເຮົາຊິເກັບເຄື່ອງເກັບຫຍັງກໍຢ່າ ແບບເຮົາເອົາລາວປະລົງ ແລ້ວເຮົາເກັບເຄື່ອງໃສ່ຖົງມ້ຽນເຮືອນຫັ້ນ ປະບໍ່ໄດ້ເລີຍ ໄຫ້ ແລ້ວກໍແນມເຂົ້າໄປໃນຫ້ອງ ຫ້ອງໂຕນ້ອງນອນ ແລ້ວກໍໄຫ້ ຊີ້ພາອອກມານອກ ອອກມານອກແລ້ວກໍ ເຊົາ ເຊົາ ແລ້ວເຂົ້າໄປໃນຕອນໃດລະໄຫ້. ໂອ້ ຢ້ານເພິ່ນມາຢອກມາຫຍັງນີ້ແຫຼະເນາະ. ແມ່ນ ເພາະວ່າ ເພິ່ນກໍຄິດຮອດຄິດເຖິງເນາະວ່າ ແຕ່ວ່າເຂົ້າໄປໃນເພິ່ນກໍໄຫ້ໂລດແຫຼະເນາະ. ໂດຍ. ແຕ່ອອກມານອກແລ້ວກໍບໍ່ເປັນຫຍັງ. ເພິ່ນໄປໃສເດ້ ຄືຟ້າວຟັງແທ້ບໍ? ໄປເລາະປ່າຕິບໍ? ໄປເລາະປ່າເນາະ. ເຫັນຄືເຂົາເຈົ້າວ່າໄປເອົາປານີ້ ໄປເອົາຢູ່ໃສ ຄືວ່າໄດ້ປາໂຕບັກໃຫຍ່ບັກໃຫຍ່ນະ ມີ ຢູ່ໜອງແຈ້ງບໍ? ໂດຍ ຢູ່ໜອງແຈ້ງ. ເຂົາໄປເອົາທາງນ້ຳງື່ມ. ນ້ຳງື່ມ. ໂດຍ. ແຕ່ວ່າ ທາງເຂື່ອນນ້ຳງື່ມຫັ້ນນະ. ໂອ້ ບ່ອນເຂົາເຈົ້າເຮັດເຂື່ອນນ້ຳງື່ມໃຫຍ່ ເຂື່ອນນ້ຳງື່ມໄຟຟ້າໄປທາງໜອງແຈ້ງ. ໄກບໍ່ແຕ່ນີ້ໄປ? ກໍໄກຢູ່. ໂດຍ ໂດຍ ແຕ່ວ່າທີ່ຢູ່ເພິ່ນ ທີ່ເຈົ້າເອົາມາກິນ ມາເຮັດລາບຢູ່ພີ້ນະ ຕົ້ມອີ່ຫຍັງ ເອົາມາແຕ່ໃສສະປາ? ກໍໄປເອົາຢູ່ໜອງແຈ້ງຄືກັນ. ໂອ້ ໄປຊື້ພຸ້ນມາ. ໂດຍ. ເຫັນປາກົວມື້ນັ້ນ ໂອ້ ໂຕບັກໃຫຍ່ພີ້ ໂລ 80 ພໍຊື້ ຄັນຢູ່ສະຫວັນນະເຂດ ໂອ້ ຊື້ບໍ່ໄດ້. ເພາະວ່າຕອນແລງ ເຂົາເຈົ້າຂາຍຕອນແລງນະ ໂລ 70. 70 ບໍ? ໂດຍ. ກໍຕອນແລງແຫຼະ ອ້າຍໄປຖາມມື້ນັ້ນ 80 ເພິ່ນວ່າ. ເພາະວ່າມັນມີຫຼາຍສາຂາ. ໂດຍ ສະແດງວ່າເພິ່ນໄດ້ຕະຫຼອດເນາະ ມັນເປັນນຳເຂື່ອນ. ໄດ້ທຸກມື້. ອໍ ໂຕເປັນຕາສະອອນຢູ່ ປາເດ້ ໂຕໃຫຍ່ໆເນາະ ປາກົວ ປາວາ ປາ ເຂົາເອີ້ນວ່າປາເພ້ຍບໍ ອີ່ຫຍັງນີ້ແຫຼະ. ແມ່ນ ທີ່ຊິເປັນປາວາ. ມີຫຍັງກະໃຫ້ນ້ອງຕັ້ງມົກຕັ້ງໃຈຫັ້ນແຫຼະ ເບິ່ງລູກຫັ້ນແຫຼະ ລູກທັງສອງຫັ້ນແຫຼະ ແລ້ວກະເບິ່ງແຍງ ເປັນໄດ້ເປັນຫຼັກຂອງລູກແລ້ວເດ້ ບາດນີ້ເດີ ກໍຜົວກໍບໍ່ຢູ່ ແລ້ວກະໃຫ້ນ້ອງກະກິນເຂົ້າກິນນ້ຳນີ້ ຢ່າຄິດຫຼາຍ ກະຄິດແດ່ ເລື່ອງຄິດລະຄິດເດ້ ມີແຕ່ອົດກິນນັ້ນແຫຼະເຂົ້າຫັ້ນເນາະ. ເພາະວ່າ ໂດຍ ທຸກມື້ນີ້ກະບໍ່ຢາກຢູ່ເຂົ້າ ແຕ່ວ່າກະໄດ້ອົດກິນ ຢ້ານແຕ່ເຈັບກະເພາະ ແລ້ວຢ້ານແຕ່ບໍ່ມີໃຜເບິ່ງລູກ. ໂດຍ ແມ່ນ ກໍຍ້ອນແບບນັ້ນແຫຼະ ຈຸອ້າຍກໍເປັນຫ່ວງຢູ່ ຢາກໃຫ້ເຈົ້າກິນເຂົ້າກິນນ້ຳແດ່ ແລ້ວກໍພໍໄດ້ເອົາລູກຫັ້ນນະ ຈຶ່ງມີແຮງເອົາລູກ ວ່າຊັ້ນຊະ ເພາະວ່າລູກເຈົ້າກໍຕອນນີ້ກໍຄືເຫັນລະພີ່ນ້ອງເອີຍເນາະ ເພິ່ນແອບ ແອບຍ້ອນຫຍັງ ກໍນັບແຕ່ພໍ່ເພິ່ນບໍ່ຢູ່ແມ່ນບໍ່? ແມ່ນ ຕອນແຕ່ພໍ່ເພິ່ນບໍ່ຢູ່ລະ ເພິ່ນກໍໄຫ້ທຸກມື້ ບໍ່ວ່າແຕ່ຕອນເຊົ້າຕອນແລງ ໃຜເອົາກໍບໍ່ໄດ້ ຖ້າວ່າຜູ້ຊາຍເອົາລາວຢູ່ ຜູ້ຍິງເອົາລາວບໍ່ຢູ່ ຄົນອື່ນມີແຕ່ຢູ່ກັບນ້ອງຜູ້ດຽວ. ໂອ້ ສະເພາະຄືອ້າຍອູ້ມມື້ນັ້ນກໍຢູ່ເນາະ ຍິ້ມຢູ່. ໂດຍ. ໂດຍ ເຂົ້າໃຈລະ ຍັງຕັ້ງອົກຕັ້ງໃຈ ມີແຕ່ອ້າຍຊິເອົາເງິນໃຫ້ເຈົ້າຊື້ຢາໃຫ້ລູກເດີ ຢູ່ສຸກສາລາ ເພາະວ່າຢານີ້ກໍຢາກແພງເນາະ. ແມ່ນ ອ້າຍກໍບໍ່ມີເງິນ ເພາະວ່າກໍຊິຊ່ອຍແບ່ງປັນຫັ້ນແຫຼະນ້ອງເດີ. ໂດຍ ຂອບໃຈຫຼາຍໆ. ໂດຍ ແບ່ງປັນນຳກັນ ເຮັດຈັ່ງໃດຊະ ເພາະວ່າກະມາເບິ່ງ ໂອ້ຍ ບໍ່ແມ່ນກະລຸຕົນ ເພາະວ່າ ເດີນທາງມາກໍບັກໄກໆໜຶ່ງໃດ ມີແຕ່ຄວາມພະຍາຍາມຈະຂຶ້ນມາເປັນຈັ່ງໃດ ຕັ້ງອົກຕັ້ງໃຈມາໂດຍສະເພາະໃດໆ ອ້າຍກະແບບຂຽນໃບລາພັກແລ້ວກະມາເລີຍ. ທຳອິດກະວ່າຊິລົງເມືອພຸ້ນແຫຼະ ເມືອບ້ານອ້າຍຢູ່ເຊກອງພຸ້ນແຫຼະ ຖ້າວ່າໄດ້ຍິນບໍ່ ແຂວງເຊກອງ. ກໍເຄີຍໄດ້ຍິນຢູ່ ແຕ່ວ່າພໍ່ຂອງຜົວແຕ່ກີ້ລາວກໍຢູ່ໃຕ້. ຢູ່ໃຕ້. ໂດຍ. ຢູ່ເຊກອງພຸ້ນບໍ່? ໂດຍ ແຕ່ວ່ານ້ອງບໍ່ຮູ້ຊື່ລາວ. ພໍ່ແທ້ໆຂອງລາວ. ໂດຍ ໂອເຄ ໂອເຄ ຜົວແທ້ໆ. ເອົ້າ ອັນນີ້ບໍ່ແມ່ນບໍ່ຜົວ ບໍ່ແມ່ນບໍ່ພໍ່? ກະແມ່ນພໍ່ ແຕ່ວ່າອັນແບບວ່າ ເຂົາເອົາມາລ້ຽງແບບລູກຂອງເອື້ອຍຫັ້ນນະ. ໂອ້ ເປັນລູກລ້ຽງ. ແມ່ນ. ເປັນພໍ່ລ້ຽງບໍ່? ໂດຍ. ລາວຢູ່ພີ້ນະເປັນພໍ່ລ້ຽງ. ໂດຍ. ພໍ່ລ້ຽງແມ່ລ້ຽງເນາະ. ໂອ້ ເປັນແບບນັ້ນເນາະ. ຈັກຄົນລະມາຢູ່ພີ້? ມາຢູ່ນຳພໍ່ນັ້ນ ມີແຕ່ຜົວນ້ອງ. ມີແຕ່ຜົວເຈົ້າຜູ້ດຽວບໍ? ບັດຜູ້ໜຶ່ງເດຊະ ນ້ອງເຈົ້າຜູ້ໜຶ່ງເດຊະ? ກໍແມ່ນ. ແມ່ນ. ລູກພໍ່ແມ່. ໂອ້ ໂດຍ ແຕ່ວ່າພໍ່ປູ່ແມ່ຍ່າເຈົ້ານີ້ບໍ່ມີລູກບໍ? ມີຜູ້ໜຶ່ງ ມີລູກສາວ. ລູກສາວຜູ້ໜຶ່ງ. ໂດຍ. ຕອນນີ້ລູກສາວລາວຢູ່ໃສ? ລາວໄປເຮັດວຽກ. ໄປເຮັດວຽກເນາະ ແຕ່ວ່າລາວເອົາລູກເອື້ອຍມາລ້ຽງ. ໂດຍ. ແຕ່ວ່າພໍ່ແມ່ຂອງຜົວເຈົ້າກໍມາຢູ່ບໍ? ມາມື້ວານ ຜູ້ລາວນັ່ງໄຫ້ນຳນ້ອງ. ໂອ້ ຜູ້ນັ້ນບໍແມ່ລາວ? ໂດຍ. ຜູ້ຈ່ອຍໆເນາະ ກະບໍ່ໄດ້ຮູ້ໄດ໋ ພໍ່ແມ່ພີ່ນ້ອງເອີຍເນາະ ກະຮຽກວ່າເປັນພໍ່ແມ່ແທ້ໆ ບໍ່ແມ່ນພີ່ນ້ອງເອີຍ. ຜົວ ກະສ່ຳແມ່ນພໍ່ແມ່ແທ້ໆ ແລ້ວກະຈະເອົາມາລ້ຽງແຕ່ນ້ອຍຫັ້ນນະ. ໂອ້ ໂດຍ ກະນັ້ນແຫຼະ ມັນເປັນພໍ່ລ້ຽງແມ່ລ້ຽງ ເອົາມາລ້ຽງເບິດ ແມ່ນທັງອ້າຍທັງນ້ອງເລີຍ ນັບແຕ່ນ້ອຍເລີຍ. ໂດຍ. ເພິ່ນໄດ້ລູກຫຼາຍຄົນບໍ່ ເພິ່ນຈຶ່ງເອົາມາລ້ຽງ? ບໍ່ຮູ້ໄດ້ຫຼາຍ ເຮົາກໍບໍ່ຮູ້ຄືກັນ. ໂດຍ ແຕ່ນ້ອງກໍເຄີຍໄປບໍ່ ບ້ານພໍ່ແມ່ຜົວແທ້? ໄປ ແຕ່ວ່າບໍ່ເຫັນເຂົາເຈົ້າ ເພາະວ່າເຂົາເຈົ້າຜູ້ໜຶ່ງລາວກໍໄປເຮືອນຜົວລາວ ແຕ່ເຈົ້າກໍພາດຽວໄປເຮັດວຽກ. ໂອ້ ກໍບໍ່ໄດ້ຮູ້ດອກ ອັນນີ້ກະ ພີ່ນ້ອງເອີຍ. ອີຫຍັງກະນ້ອງ ເງິນທີ່ອ້າຍເອົາໃຫ້ກໍຊື້ຢາໃຫ້ລູກແດ່ເດີ. ໂດຍ. ໂດຍ ຢາກໃຫ້ ໂດຍ. ເບິ່ງລາວກິນຢາຕອນນັ້ນບໍ່ຖືກ ແລ້ວກໍມີແຕ່ຊື້ຢາປ່ຽນຕະຫຼອດໃຫ້ລາວກິນ. ໂດຍ ທີ່ອ້າຍເຄີຍຊື້ໃຫ້ລູກອ້າຍນະ ຊື້ຢາພາລາ ມັນເປັນນ້ຳເດ້. ໂດຍ ກໍແມ່ນ. ແລ້ວກະຢາໄຄລາຄອນ ໄຄລາຄອນຫັ້ນນະ ໂຕສີແດງໃຫ້ມັນລົດໄວ. ນ້ອງກໍຊື້ໂຕນັ້ນ. ອໍ ນີ້ແຫຼະ ກິນແນວລະບ່ວງລະບ່ວງເອົາ ເພາະວ່າຄັນກິນຫຼາຍກໍບໍ່ດີໃດ໋ ເຈັບລຳໄສ້ໃດ໋ ເດັກນ້ອຍນະ ບີບລຳໄສ້. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ບ່າວແກ້ວກະມາພູດມາຄຸຍກັບນ້ອງ ກະເລື່ອງລາວທີ່ວ່າຜ່ານມາຫັ້ນແຫຼະພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍ ມີແຕ່ວ່າຊິຕັ້ງໃຈຊິເຮັດເຮືອນໃຫ້ນ້ອງເປັນຢ່າງດຽວ ດຽວນີ້ພີ່ນ້ອງເອີຍເນາະ ຢາກມາຊ່ອຍນ້ອງເປັນໂດຍສະເພາະພີ່ນ້ອງເອີຍເນາະ. ພໍດີລູກລາວກໍໄຫ້ພີ່ນ້ອງເອີຍເນາະ. ເອົາ ຈະໄປເອົາລູກເລີຍກໍໄດ້. ໂດຍ ຂອບໃຈນ້ອງ. ຈະເອ ຊັນເດ ເປັນຫຍັງລູກ ໄຂ້ບໍ່? ຊັນເດເອີຍ ໄຂ້ມື້ໜຶ່ງໂວບເລີຍໄດ໋ນີ້ເນາະ. ຍັງກິນເຂົ້າຢູ່ບໍ່? ກິນໜ້ອຍດຽວ. ໂດຍ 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 ໂດຍ. ໂອ້ຍ ຊັນເດ ມາ ມາບໍ່? ອາລົມບໍ່ດີ. ເອົ້າ ເອົ້າ ຢາກໄປ. ໂອ້ ແຮມເດ້ນີ້ເນາະ. ມີແຕ່ບໍ່ເປີດພັດລົມໃຫ້ເພິ່ນເດີ. ບໍ່ ບໍ່ໄດ້ເປີດ. ເປີດແລ້ວມັນ ເຊັດໂຕ. ໂດຍ ເຊັດໂຕເພິ່ນເອົາ. ເອົາ ແນວນັ້ນລະເດີນ້ອງເດີ ດີມີແຮງ. ໂດຍ ໂດຍ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີ ພູດຄຸຍກັບນ້ອງ ມາເບິ່ງລູກຂອງນ້ອງພອນຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າກໍບໍ່ສະບາຍຄືເກົ່າ ອາການຍັງຄືເກົ່າ ພີ່ນ້ອງເອີຍເນາະ ກໍເປັນໄຂ້ຕາມເດັກນ້ອຍຫັ້ນແຫຼະ ພີ່ນ້ອງເອີຍເນາະ. ພໍດີມາພູດຄຸຍກັບເລື່ອງລາວກັບເລື່ອງດິນດອນ ແລ້ວກະວ່າຊິເຮັດເຮືອນໃຫ້ນ້ອງຫັ້ນແຫຼະ ມາຊ່ອຍເຫຼືອເນາະ ທີ່ວ່າຊິມາເຮັດ ມາຊ່ອຍນ້ອງຫັ້ນແຫຼະ. ບໍ່ມີງົບ ແຕ່ວ່າມີກຳລັງໃຈວ່າຊິເຮັດຫັ້ນນະ ຊິເອົາດ້ວຍແຮງນ້ຳຈິດນ້ຳໃຈຫັ້ນແຫຼະ ມາເຮັດໃຫ້ນ້ອງຫັ້ນນະ ພີ່ນ້ອງເອີຍເນາະ ຈັກເລັກໆນ້ອຍໆຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ຂໍຢູ່ດີມີແຮງເດີ ພີ່ນ້ອງເດີ ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ. ໃຜຕິດຕາມຮັບຊົມ ຮັບຕິດຕາມ ກໍໃຫ້ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍເດີ.